ບາຍດີທຸກຄົນ, ນີ້ຄືຖະໜົນອາຊຽນເນາະ ໃນນະຄອນຫຼວງວຽງຈັນ. ແຖວນີ້ແມ່ນບ້ານຫຍັງໂຫ ແຖວເຕສອງ. ດຽວຈະພາຂັບລົດເລາະໄປຕາມຖະໜົນນີ້ ຈະໄປໃສ່ປ້າຍລົດເນາະ. ຄລິບວິດີໂອກ່ອນໜ້ານີ້ເຮົາກໍຖ່າຍຈາກດົງອະໂສກມາ ມາໃສ່ນ້ຳມັນຢູ່ແຖວເຕສອງ. ແຕ່ວ່າຄລິບກ່ອນໜ້ານີ້ ມຸມກ້ອງມັນບໍ່ໄດ້ເນາະ, ກຳລັງທົດລອງຖ່າຍວິດີໂອດ້ວຍການເອົາກ້ອງຕິດໃສ່ໜ້າເອິກ. ແຖວນີ້ເປັນໜອງດ້ວງຫວາ ເປັນໜອງດ້ວງ ແລ້ວກໍແຖວທາງໜ້າຈະເປັນໜອງດ້ວງກັບສີຫອມເນາະ. ກຳລັງມີການກໍ່ສ້າງກັນຫຼາຍຈຸດຫຼາຍບ່ອນເລີຍນະ, ກໍ່ສ້າງຕຶກ ກໍ່ສ້າງອາຄານອີ່ຫຍັງຕ່າງໆ. ຈັ່ງຕອນນີ້ກໍ 10 ໂມງ 10 ໂມງເຊົ້າ ລົດກໍຍັງຫຼາຍຢູ່ນະ. 11 ໂມງ 12 ໂມງ ລົດແຮ່ງຫຼາຍ. ພວກຍາມຊ່ວງເຂົາເຈົ້າເລີກການເລີກວຽກຕອນພັກທ່ຽງຫັ້ນນະ. ອັນນີ້ກໍແຖວໜອງດ້ວງ. ຮູ້ສຶກວ່ານະຄອນຫຼວງວຽງຈັນເຮົາ ດຽວນີ້ຫັ້ນຄຶກຄື້ນຂຶ້ນຫຼາຍເດ້. ຫຼັງຈາກທີ່ວ່າເສດຖະກິດພັງທະລາຍຈາກຊ່ວງໂຄວິດເນາະ, ຫຼັງຈາກຜ່ານຊ່ວງໂຄວິດມາກໍຊົບເຊົາມາຫຼາຍເດືອນຫຼາຍປີເຕີບເນາະ. ຕອນນີ້ຮູ້ສຶກວ່າກັບມາຄຶກຄື້ນລະ, ໂດຍສະເພາະເລື່ອງການກໍ່ສ້າງຕຶກອາຄານ ສະຖານທີ່ຕ່າງໆນີ້ ແບບເຕີບໂຕຢ່າງມະຫາສານ ໃນນະຄອນຫຼວງວຽງຈັນໃນຕອນນີ້. ໂດຍສະເພາະແຖວໆອ້ອມຮອບສະໜາມບິນເນາະ, ແຖວຊັງຈ້ຽງ ແຖວປາກທາງ ແຖວດົງນາໂຊກ ໜອງດ້ວງຊີ້ນະ ມີຕຶກເກີດຂຶ້ນຫຼາຍໆ ແລ້ວກໍຈຸດອື່ນໆນຳ ແຖວໃຈກາງນະຄອນຫຼວງວຽງຈັນກໍມີຕຶກເກີດຂຶ້ນຫຼາຍ. ຖະໜົນຫົນທາງ ທາງຮ່ອມ ຫຼາຍຈຸດຫຼາຍບ່ອນກໍໄດ້ຮັບການປັບປຸງແກ້ໄຂໃນນະຄອນຫຼວງວຽງຈັນ. ປະຊາຊົນກໍບໍ່ໄດ້ອັບເດດ ບໍ່ໄດ້ອັບເດດເສັ້ນທາງ ແລ້ວກໍໃນນະຄອນຫຼວງວຽງຈັນມາດົນເຕີບເນາະ, ແຕ່ວ່າກໍມີຊ່ອງຢູທູບອື່ນໆທີ່ເພິ່ນຖ່າຍລົງຕະຫຼອດເປັນປະຈຳ. ແຕ່ວ່າປາດາລິນບໍ່ຄ່ອຍໄດ້ລົງຢູທູບ ຈະໄປລົງຢູ່ເຟສບຸກເນາະ, ອາດຈະໄປລົງເຟສບຸກ. ປາດາລິນກໍຍັງບໍ່ໄດ້ເຊົາ ຍັງບໍ່ໄດ້ເຊົາເຮັດ ຍັງບໍ່ໄດ້ເຊົາຖ່າຍຄລິບເນາະ, ກໍຍັງເຮັດເປັນປະຈຳຢູ່ ແຕ່ວ່າບໍ່ຄ່ອຍໄດ້ຖ່າຍລົງຢູທູບປານໃດ, ຫຼັກໆກໍຈະຖ່າຍລົງເຟສບຸກ. ຂີ່ລົດຈັກກໍຈະໄວແນ່ໆເນາະ ຂີ່ລົດຈັກໃນເມືອງ ຊຶກແຊກໄດ້ ແຕ່ກໍຕ້ອງໄດ້ລະມັດລະວັງນະ.ນີ້ເຮົາມາຮອດສີບຸນເຮືອງແລ້ວນະ ມາຮອດບ່ອນເຮົາຈະໃສ່ປ້າຍລົດແລ້ວ ປ້າຍລົດຈັກຄັນນີ້ແຫຼະເນາະ ຊື້ມາໄດ້ໜ້າຈະ 2 ເດືອນແລ້ວບໍ 2 ເດືອນ 2 ເດືອນປາຍແລ້ວບໍ ໃຫ້ເພິ່ນແລ່ນປ້າຍໃຫ້ເລີຍນະ. ມື້ວັນສຸກນະ ເພິ່ນໂທມາວ່າປ້າຍລົດໄດ້ແລ້ວ ກໍເລີຍຈະມາໃສ່ປ້າຍລົດ. ດຽວໃສ່ປ້າຍລົດແລ້ວ ດຽວຈະພາໄປຂັບລົດເລາະນະຄອນຫຼວງວຽງຈັນອີກຄລິບໜຶ່ງເນາະ. ສຳລັບຄລິບນີ້ເຮົາໜ້າຈະຈົບໄວ້ແຕ່ພຽງເທົ່ານີ້ ແລະ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ສະບາຍດີ. ອັນນີ້ເຮົາກໍຈະໃສ່ປ້າຍແລ້ວນະທ່ານຜູ້ຊົມ.